ເພິ່ນມາແຈ້ງຂ່າວດີເລື່ອງເຮືອນບໍ່? ໂດຍ. ໂທ້ ພີ່ນ້ອງເນາະ ຖືວ່າບໍ່ທຳມະດາ ໄດ້ເຮືອນໄດ້ຊານໃໝ່ແລ້ວບາດນີ້ເນາະ. ດີໃຈນຳພີ່ນ້ອງ ທາງສາວເທືອງເພິ່ນ. ໂດຍ. ນອນຫຼັບຢູ່ບໍ່ເມື່ອຄືນນີ້ ຫຼັງຈາກທີ່ວ່າແຊນເວົ້າແບບນັ້ນໄດ້ຈັ່ງເມືອ? ນອນບໍ່ຫຼັບ ນອນບໍ່ຫຼັບເລີຍ. ຕື່ນມາວ່າໄດ້ຍິນຂ່າວອີ່ຫຼີບາດນີ້. ໂດຍ. ນອນບໍ່ຫຼັບ ຢາກໃຫ້ເວົ້າອີກ. ແຕ່ເປັນຄົນລະຄົນມາບອກເນາະ. ຜູ້ໜຶ່ງເວົ້າ ຜູ້ໜຶ່ງມາບອກເນາະ. ໂດຍ. ລະໄວ້ນະ ຄູ່ລະໄວ້ຊື່ ເຫັນບໍ່? ວ່າກັນແຕ່ກໍດີໃຈໄດ້ແຫຼະເນາະ ດີໃຈທີ່ວ່າທາງເອື້ອຍເພິ່ນ ທາງສາວເທືອງເພິ່ນໄດ້ຮັບຂ່າວດີເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ. ທາງເຮົາກໍຢາກໃຫ້ເພິ່ນໄດ້ຢູ່ເນາະ ເພາະວ່າຫຼາຍໆຄູ່ຫຼາຍຄົນເພິ່ນກໍ ຄືນ້ອງໂອກໍມີແລ້ວ ແມ່ແກ້ວ ນ້ອງແຕເນາະ ກໍໄດ້ເຮືອນໄດ້ຊານໄປແລ້ວ. ຄືທາງສາວເທືອງນີ້ກໍ ຫຼັງຈາກທີ່ບ່າວແຊນບອກວ່າຊິມີຂ່າວດີມາແຈ້ງມື້ອື່ນ ກະ FC ເພິ່ນກະເຊຍຫຼາຍຄົນຢູ່ແຫຼະ ຢາກໃຫ້ໄດ້ເຮືອນຫັ້ນນະ ຂໍໃຫ້ເປັນຂ່າວດີເລື່ອງເຮືອນເດີວ່າຊັ້ນນະ. ໂດຍ. ເຊຍມາເລື່ອງສຽງດຽວກັນນະເນາະ. ບ່າວແຊນນີ້ລາວເວົ້າຄ່າວໆໄວ້ແລ້ວ ຈຳວ່າໄດ້ນີ້ເນາະ ແບບວ່າຄົນຄິດໄວ້ແລ້ວຫັ້ນນະ. ສະແດງວ່າບ່າວແຊນຄິດວ່າມັນຈະໄດ້ຕ້ອງມີນະ ເພິ່ນຈະ ບ່າວແຊນຮູ້ກ່ອນ ເພິ່ນອາດຈະແບບແວ່ວໆມາ ແມ່ນບໍ່? ແຕ່ວ່າແຫຼະເນາະ ອັນນີ້ ຄືຢ້ານແບບຄືຊື້ເລກແດ່ ຊື້ບໍ່ທົ່ງຊິຖືກກໍຖືກນີ້ນະ. ວ່າຊິຖືກເນາະ. ແມ່ນ ແມ່ນລະວ່າ ເລື່ອງນີ້ນະ ເຮົາກໍເຄີຍເວົ້າກັບອ້າຍນ້ອງຢູທູບເບິດທຸກຄົນຢູ່ ເລື່ອງນີ້ນະເນາະ ເຮົາເວົ້າຄ່າວໆໄວ້ກ່ອນ. ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ໄດ້ໃຫ້ແຈ້ງຂ່າວດີ ເຮົາກໍບໍ່ທັນໄດ້ແຈ້ງໃນຕອນນັ້ນຫັ້ນນະ ແຕ່ວ່າກໍມີແຜນໃນໃຈຢູ່ ແລ້ວອຸ່ນໃຈຫຸ້ມໆຢູ່ນະ. ກໍເລີຍພິສູດເບິ່ງສາວເທືອງນຳ. ເນາະ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະມີການປ່ຽນແປງ ພີ່ນ້ອງເອີຍ ໜ້າບ້ານເຮືອນຊານຂອງທາງສາວເທືອງເນາະ. ໂຕ ພີ່ນ້ອງເອີຍ ມາເມື່ອວານນີ້ຍັງເຫັນເປັນກົມເຮືອນຄົວລາວຕັ້ງຢູ່ນີ້ຢູ່ ພີ່ນ້ອງເອີຍເນາະ. ມາມື້ນີ້ຫາຍແວັບ ພີ່ນ້ອງເອີຍ ມາກອງເຈີນເທີນຢູ່ທາງນີ້ບາດນີ້ເນາະ. ປາໂທ້ ພີ່ນ້ອງເອີຍ ເກີດຫຍັງຂຶ້ນເດ້ເນາະ ພີ່ນ້ອງເນາະ. ເຂົ້າໄປຖາມໄປໄຖ່ເພິ່ນກ່ອນ. ປາໂທ້ ທາງສາວເທືອງເພິ່ນ ພີ່ນ້ອງເອີຍ. ເຮັດຫຍັງເດ້ອັນນັ້ນເນາະ? ສະບາຍດີເດີ. ໂອ້ຍ ສະບາຍດີ. ພີ່ນ້ອງເອີຍ ປາໂທ້ ມາມື້ນີ້ຄືຕ່າງເກົ່າແທ້ບາດນີ້ເນາະ ເປັນເອີເຕີດບາດນີ້. ປາໂທ້ ພີ່ນ້ອງເອີຍ ເກີດຫຍັງຂຶ້ນບາດນີ້ເນາະ? ມາເມື່ອວານນີ້ຍັງພາກັນຄຸຍອັນເລື່ອງເຮືອນຄົງເຮືອນຄົວຢູ່ ພີ່ນ້ອງເອີຍ. ມາມື້ນີ້ເປັນເອີເຕີດເນາະ. ໂທ້ ເຂົ້າໄປນັ່ງຢູ່ຮົ່ມຊະກ່ອນ. ເອົາຮົ່ມໄປ ເອົາຮົ່ມກ່ອນ. ກຳລັງຊິເຂົ້ານີ້ແຫຼະນີ້. ສະບາຍດີ ສະບາຍດີ. ໂດຍ ສະບາຍດີ. ອັນນີ້ເຈົ້ານັ່ງຫັ້ນກໍໄດ້ເຖາະເດີ. ໃຫ້ເພິ່ນນັ່ງນີ້. ບໍ່ເຊີນແຮງຕິ. ໄດ້ຢູ່ ໄດ້ຢູ່. ຢ້ານບ່າວສາລີບໍ່ມີບ່ອນນັ່ງ. ຊະ ດຽວຍັບເຂົ້າມາອີກເນາະ. ພໍໄດ້ນັ່ງໄດ້ຊົນຢູ່ຕະລຸ່ມຕະລ່າງເນາະ. ພາກັນມາຮອດແຕ່ເຊົ້າພຸ້ນບໍ່? ໄປຫາອ້າຍເປີ້ມໃຫ້ໄປ. ເຮັດຫຍັງບັດນີ້? ຄືເຫັນ ໂດຍ ສະບາຍດີ. ມີແຜນການຫຍັງ ເຮືອນຄົວໃໝ່ບໍ່? ໂດຍ. ມາເຮືອນລາວ ຢ້ານເຈົ້າຖອຍລົດຍາກ ເຫັນຄືນນີ້ ເຫັນວ່າຄລິບຄືນນີ້ວ່າ ໂອ້ຍ ບ່າວແຊນຖອຍລົດແຄບບໍ່ນະ. ໄດ້ມ້າງໃຫ້ເພິ່ນເລີຍ. ບອກເພິ່ນມ້າງເລີຍ. ໂອ້ ເປັນຫ່ວງບ່າວແຊນຂ້ອຍນະ. ມ້າງໃຫ້ປະທານຜູ້ ແມ່ນ. ເກັບຄັກຢູ່ເວີຍ ຕະປຸງຕະປູ. ຍັງ ມະແລງຊິເກັບຄັກໆ. ຕ້ອງເກັບດີໆເດ້. ໂດຍ ໂດຍ ຕ້ອງເກັບ ດີໆ ຂ້ອຍຢຽບເດ້ຕະປູໄດ໋. ມີແຕ່ວ່າບ່າວແຊນຕ້ອງຖາມເຈົ້າຕົວເລີຍດຽວກັນວ່າເພິ່ນໄດ້ຂ່າວແບບໃດ. ເນາະ. ຂ່າວຫຍັງ? ເປັນຈັ່ງໃດສາວເທືອງ? ໄດ້ຂ່າວດີແລ້ວບໍ່? ໂດຍ. ຜ່ານນະ ບ່າວແຊນເວົ້າຢູ່. ມື້ຊິມາບອກຂ່າວດີເດີວ່າ. ມື້ ບ່າວໂອບອກກ່ອນ. ນັ້ນແລ້ວຂ່າວດີ. ອັນນັ້ນແລ້ວຂ່າວດີ. ແມ່ນບໍ່? ອຸດສ່າລຸ້ນນຳບ່າວແຊນ ໄດ້ນຳບ່າວໂອ. ອ້າວເນາະ ບ່າວແຊນວ່າຊິໄດ້ຊິເມືອມື້ວານນີ້ ພີ່ນ້ອງເອີຍເນາະ. ກຳລັງວ່າຊິເມືອໂດດ ພໍດີເວົ້າຫຍອກສາວເທືອງກ່ອນນະວ່າ ພີ່ນ້ອງເອີຍເນາະ. ແຈ້ງຂ່າວດີລາວກ່ອນວ່າ ແຕ່ວ່າຍັງບໍ່ທັນໄດ້ບອກໄດ້ ມື້ອື່ນກ່ອນວ່າ. ຕື່ນເຊົ້າມາວ່າ ໂອ້ ມາແຈ້ງຂ່າວດີບາດນີ້ເນາະ. ຂ້ອຍຊິງແຈ້ງກ່ອນ. ຂະໜາດເລີຍເນາະ. ຮະ ບໍ່ໄຫວເວົ້າອີ່ຫຼີເນາະ. ໂອ້ຍ ບໍ່ເປັນຫຍັງ ກໍດີແລ້ວເນາະ. ດີໃຈນຳ ດີໃຈນຳ ພີ່ນ້ອງເອີຍເນາະ. ມີຂ່າວດີຂ່າວໃຫຍ່ເລີຍມື້ນີ້ເນາະ. ໂດຍ ຂ່າວໃຫຍ່. ເປັນຈັ່ງໃດ ລອງເວົ້າສູ່ຟັງດູ ຂ່າວດີແບບໃດຫັ້ນນະ? ແບບໃດດີ? ເອົ້າເນາະ ເພິ່ນແຈ້ງແນວໃດຊັ້ນເນາະ? ເພິ່ນວ່າຊິເຮັດເຮືອນໃຫ້. ໂອ້ ເພິ່ນມາແຈ້ງຂ່າວດີເລື່ອງເຮືອນບໍ່? ໂດຍ. ໂທ້ ພີ່ນ້ອງເນາະ ຖືວ່າບໍ່ທຳມະດາ ໄດ້ເຮືອນໄດ້ຊານໃໝ່ແລ້ວບາດນີ້ເນາະ. ດີໃຈນຳພີ່ນ້ອງ ທາງສາວເທືອງເພິ່ນ. ໂອ້ຍ. ເອີຍ ຄືເປັນແນວນີ້ເນາະ. ຂາອ່ອນແລ້ວ ຂ້ອຍວ່າເບິ່ງຄັກແລ້ວ ຂາກ້ອງຂ້ອຍອ່ອນແລ້ວນີ້. ເບົາໂອ ເບົາໂອແຈ້ງຂ່າວດີກ່ອນ. ຂາອ່ອນແລ້ວບາດນີ້. ຂາກ້ອງບໍ່? ຂາກ້ອງ ຂາກ້ອງ. ຂະໜາດເຮືອນຮູ້ແລ້ວບໍ່? ຮະ? ຂະໜາດເຮືອນ ຄວາມກວ້າງ ຄວາມໃຫຍ່ ຄວາມຍາວ. ແຕ່ນີ້ຈັກແມ່ນບໍ່? ອ້າວ ເວົ້າ ສາວເທືອງຄືເວົ້າບໍ່ເປັນລະບາດນີ້? ບໍ່ມີເຈົ້າດິ. ເພິ່ນວ່າເນາະ ຕາມຜູ້ຫຼັກຜູ້ໃຫຍ່. ລາວເວົ້າຫຍັງບໍ່ເປັນເລີຍບາດນີ້ ລາວດີໃຈຢູ່ຈັກກະນີ້. ອຶ້ງໄດ້ ລາວອຶ້ງໄດ້. ອຶ້ງເລີຍນີ້. ອັນນັ້ນໄດ໋. ໃຫ້ໄດ້. ຈັ່ງພໍແລ້ວເນາະ. 7 ຄູນ 9 ບໍ່ແຊນ ຜູ້ຫຼັກຜູ້ໃຫຍ່ເພິ່ນເວົ້ານະ. ໂອ້ ເສົາ 12 ຕົ້ນ. 9 7 ຄູນ 9 32 ຕົ້ນ. 7 ຄູນ 9 ຖືວ່າກວ້າງເດ້. ໄປເບິ່ງນຳອ້າຍໄປ. ກວ້າງສ່ຳເຮືອນເກົາຫຼີ. ກວ້າງ ກວ້າງ 7 ຄູນ 9. ສຳຄັນກໍຄືນ້ອງເຕ້ຍ ນ້ອງເຕ້ຍກໍ 7 ຄູນ 9. ໃຫຍ່ຄືກັນບໍ່ລູກ? 7 ຄູນ 9 ໄດ້ຄືນ້ອງເຕ້ຍ. 7 ຄູນ 9 12. ເຮືອນສອງຊັ້ນບໍ່? ຮະ ກະຫຼາຍເຕີບຢູ່ ປະມານ 300,000 ປາຍ 300,000 ເກືອບສີ່ພຸ້ນແຫຼະ. ເປັນຄັນເນາະ ໝື່ນເນາະ. ເອົາວ່າຊັ້ນ ເຮັດເຮືອນນັ້ນແຫຼະ. ໂມເດີນບໍ່? ມັນຊົງມາຊີ້ໄດ້ນີ້ ຊົງແບບຂອງອັນນ້ອງໂອນີ້ແຫຼະ. ຄືບ້ານຂາໂມງບໍ່? ດຽວກັນ 300,000 ປາຍ ຄື 200,000 ເນີ້ຍ ບໍ່ໃຊ່ກໍລືມແຫຼະ ບໍ່ໄດ້ຈົດໄວ້ນະ ມີແຕ່ຄ່າວ ໆ. ຕ້ອງຫຼັກໝື່ນ ເນາະ ມັນສະໂອນດົນນະເນາະ. ໄດ້ຍິນທາງພະອາຈານເພິ່ນວ່າ 300,000 ປາຍແລ້ວວ່າຊັ້ນ ເພິ່ນຝາກເງິນເດ້ ເພິ່ນເປັນຜູ້ຝາກເງິນ. ມັນກໍຫຼາຍຢ່າງຫຼາຍແນວເນາະ ຄ່ານັ້ນຄ່ານີ້ແດ່ພີ່ນ້ອງ ຄ່າຊຸກຄ່າສ້າງ ໂນ່ນນີ້ນັ້ນແຫຼະເນາະ. ເປັນໄດ໋ ເລື່ອງເຮືອນສາວເທືອງນະ ອັນມາແຈ້ງຂ່າວມື້ນີ້ ແລ້ວເບິດເລີຍບໍ່ ຫຼືວ່າແນວໃດ ເລື່ອງເຮືອນເລື່ອງຊານ? ເອົ້າ ບ່າວໂອ ຂ້ອຍຖາມຫຍັງລາວກໍຕອບຫຍັງບໍ່ໄດ້ບາດນີ້. ມາພີ້ນະເຈົ້ານະ ມານັ່ງຢູ່ພີ້. ໂອ້ ລາວອຶ້ງແຮງແລ້ວນີ້ນະ. ຖາມຫຍັງລາວກໍບໍ່ວ່າບາດນີ້. ລາວຊິໃຫ້ອີກເດີ. ອະນຸຍາດເດີ. ເຈົ້າວ່າລາວຊິໃຫ້ບໍ່ຈັກນີ້ ລາວຍັງອີ່ມຢູ່ເດ້ນະ ແນ່ ຂ້ອຍໄດ້ນີ້ ຍັງອຶ້ງແຮງ. ເອົາ ພີ່ນ້ອງເອີຍເນາະ ບໍ່ ລາວດີໃຈແຮງຈົນແບບ ຈົນເວົ້າຫຍັງບໍ່ອອກບໍ່? ໂດຍ ບໍ່ເຄີຍ. ລາວອັນແບບດີໃຈແຮງເນາະ ດີໃຈແຮງຈົນເວົ້າບໍ່ອອກບໍ່ ດຽວນີ້ນະ. ໂດຍ. ອຶ້ງນະ. ອຶ້ງ. ເອົາ ໃຫ້ບໍ່ເຈົ້າ? ໃຫ້ອີກແລ້ວ ບໍ່ອີກກໍໄດ້. ມື້ເຊົ້ານີ້ນະ ແຈ້ງລາວ ລາວໃຫ້ນ້ຳຕາໄຫຼເປັນ 4-5 ນາທີ. ຂ້ອຍມາບໍ່ທັນເນາະ. ຂ້ອຍບໍ່ໄດ້ຊັອດຊ້ຳເນາະ. ນີ້ລາວແບບວ່າລາວໄດ້ຫຍັງລາວກໍດີໃຈ ແບບວ່າ ເປັນໄດຄວາມຮູ້ສຶກ ລອງເວົ້າສູ່ຟັງເບິ່ງດູ ສາວເທືອງ. ດີໃຈ. ອີ່ມເລີຍໄປຈັກອັນນີ້ບໍ່? ອີ່ມແບບມັນ ຕື່ນຕັນນະເນາະ. ໜ້າຊິໃຫ້ແລ້ວນະ. ໂອ້ ໂດຍ ໂດຍ ໂດຍ. ຜິວຫຼຸດເລີຍເດ້. ຕໍ່ ຕໍ່ ຕໍ່. ກະເຂົ້າໃຈຄວາມຮູ້ສຶກເພິ່ນຢູ່ພີ່ນ້ອງເນາະ ຄວາມດີໃຈເດ້ ເວົ້າຫຍັງບໍ່ອອກເນາະ. ໂດຍ. ຜູ້ໃດມື້ ບໍ່ວ່າມື້ລະວ່າເນາະ ໃຫ້ວ່າກໍໄດ້. ດຽວອັນມື້ຊ່າງເສົາເຂົ້າມາພຸ້ນແລ້ວ ຊິໃຫ້ອີກຢູ່ ຕາມເບິ່ງ ຄົນນ້ຳຕາຕື້ນໄດ໋ ແຕ່ວ່າລາວ ບໍ່ໄດ້ເຄີຍເຫັນລາວໃຫ້ຈັກເທື່ອໃດ ຕັ້ງແຕ່ມາຖ່າຍຫຍັງນັ້ນເລີຍວ່າ ຈັກລາວຊິໃຫ້ເລື່ອງໃດ. ແຕ່ເກົ່າເນາະ. ມື້ນີ້ໃຫ້ແລ້ວ. ດີໃຈ. ໃຫ້ແລ້ວ. ມື້ນີ້ໃຫ້ ມື້ນີ້ພີ່ນ້ອງ ເອີຍເນາະ ຂ້ອຍມານັ່ງໃຫ້ແນວໃດ. ເອົາວ່າຊິຖາມນີ້ແຫຼະ ເປັນຈັ່ງໃດ ອັນຍັງບໍ່ທັນໄດ້ຖາມກັນເນາະ. ຢາກໃຫ້ອະທິບາຍເນາະວ່າ ວ່າໄດ້ຈັ່ງຊີ້ເດ້ ວ່າເຊົາມີຕັ້ງຕົ້ນ ກໍຢາກຖາມເບິ່ງ. ບໍ່ ທີ່ມື້ນີ້ນະ ຄືວ່າໂອມາແຈ້ງເລື່ອງເຮືອນເນາະ. ໂດຍ. ເລື່ອງເຮືອນເລື່ອງຊານ. ໂດຍ. ຄືເລື່ອງງົບປະມານແບບໃດ? ເລື່ອງງົບປະມານມີຄົບເບິດແລ້ວ ຫຼືວ່າເປັນຂັ້ນເປັນຕອນໄປ? ເລື່ອງງົບປະມານນະບໍ່ ເບົາອີ່ຫຼີນີ້ ເບົາອີ່ຫຼີຍັງຊິວ່າບໍ່ສົມທົບກັນ ຍັງບໍ່ໄດ້ວ່າ ແຕ່ວ່າ ວ່າຊິແລ້ວເບິດກໍບໍ່ທັນໄດ້ວ່າ ເຮົາວ່າບໍ່ທັນໄດ້ ເພາະວ່າເຮົາຍັງບໍ່ໄດ້ປຶກສາຜູ້ຫຼັກຜູ້ໃຫຍ່ເພິ່ນເຕັມຮ້ອຍເລີຍໃນໂຕນີ້. ເຮົາຍັງບໍ່ໄດ້ແບບວ່າ ເຮົາກໍບໍ່ທັນໄດ້ຖາມເພິ່ນວ່າເພິ່ນໃຫ້ສົມທົບບໍ່ຫັ້ນນະ ບໍ່ແຊນ. ເຮົາກໍບໍ່ໄດ້. ເອົາ ຕໍ່ກັນເລີຍພີ່ນ້ອງເນາະ. ກໍຄືເພິ່ນ ຕາມທີ່ເບົາອີ່ຫຼີໄດ້ແຈ້ງໄປແລ້ວວ່າ ເຮົາຍັງບໍ່ໄດ້ຄຸຍກັບຜູ້ຫຼັກຜູ້ໃຫຍ່ແບບເຕັມທີ່ໃນໂຕນີ້ ວ່າຊັ້ນຊະ ວ່າເພິ່ນຊິໃຫ້ສົມທົບບໍ່ ຫຼືວ່າເພິ່ນຊິຮັບທັງສອງທ່ານນີ້ໃຫ້ແລ້ວຈົນເສັດສິ້ນບໍ່. ມີແຕ່ຕິດຕາມເບິ່ງນຳກັນເນາະ. ໂດຍ. ຕິດຕາມເບິ່ງນຳກັນວ່າຊິເປັນແນວໃດ. ໂດຍ ອັນນີ້ກໍບໍ່ແມ່ນແບບວ່າແນວອື່ນອີ່ຫຍັງກໍໄດ້ ບາງເທື່ອເພິ່ນເຄີຍແບບວ່າຮັບງານແລ້ວເພິ່ນເຄີຍເຮັດແຕ່ສອງທ່ານ ແລ້ວເພິ່ນລະເຮັດມັນແລ້ວຫັ້ນນະ. ອໍ. ແຕ່ວ່າເພິ່ນ ອໍ ຫຼືວ່າເພິ່ນຄັກແບບນັ້ນບໍ່ ຫຼືວ່າຈັ່ງໃດຫັ້ນນະ. ແຕ່ວ່າເພິ່ນກໍບໍ່ໄດ້ຫ້າມຫຍັງດອກ ພີ່ນ້ອງເອີຍ. ແຕ່ວ່າບາງເທື່ອເພິ່ນເຮັດເປັນເຄສເປັນເຄສຂອງເພິ່ນໄປ. ໂດຍ. ນະ. ປະມານນັ້ນເນາະ. ໂດຍ. ຕິດຕາມເບິ່ງຊະພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ຕິດຕາມເບິ່ງເລື່ອງເຮືອນເລື່ອງຊານຂອງສາວເທືອງບາດນີ້ພີ່ນ້ອງເອີຍເນາະ. ໃຫ້ເບົາອີ່ຫຼີຖາມສາວເທືອງບໍ່? ຮະ? ຖາມເບິ່ງດູ. ຖາມເບິ່ງ. ເປັນອະໄລຈັ່ງໄຫ້? ດີໃຈ. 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 ໂດຍ. ດີໃຈ. ມາແຈ້ງຂ່າວມື້ນີ້ກໍຖືວ່າຊິເລີ່ມມື້ໃດບາດນີ້? ເລີ່ມມື້ເລີ່ມບໍ່? ດຽວເບົາອີ່ຫຼີຊິວ່າຈັ່ງຊີ້ ອັນດັບແລກແລ້ວແມ່ນເຮົາຕ້ອງສັ່ງເສົາ ສັ່ງອຸປະກອນມາກອງໄວ້ກ່ອນ. ສັ່ງເຄື່ອງສັ່ງຂອງມາປະໄວ້ກ່ອນ. ໂດຍ. ກໍເຄື່ອງຂອງກະວ່າມັນໄດ້ລະ ເອົາຊ່າງມາຍໍປຸບ ປະມານອີກ ໂອ້ຍ ແລ້ວນາພຸ້ນແຫຼະ ແລ້ວໄຮ່ແລ້ວນາ ແລ້ວອັນດຳນາພຸ້ນລະ. ຄາດວ່ານະ. ເພາະວ່າໃນຊ່ວງນີ້ກະຊ່າງເພິ່ນກໍເຮັດນາໄດ້ເນາະ. ໂດຍ. ດຳໄຮ່ດຳນາເພິ່ນກໍ ຊ່າງເຮັດນາ. ສ່ວນຫຼາຍຊ່າງກໍ ຄັນບໍ່ແລ້ວດຳນາພຸ້ນເນາະ. ແມ່ນ. ຢາກຍາກແຫຼະຊ່ວງນີ້ ຄັນນອກຈາກວ່າຊ່າງທີ່ວ່າບໍ່ໄດ້ແບບວ່າດຳໄຮ່ດຳນາຊີ້ນະ. ແມ່ນ. ກໍຄືຖ້າໃຫ້ເພິ່ນແລ້ວດຳນາແລ້ວ ມີແຕ່ວ່າໜ້າທີ່ຂອງເບົາອີ່ຫຼີກໍຄືທາງຜູ້ຫຼັກຜູ້ໃຫຍ່ກໍຊື້ເຄື່ອງມາກອງໄວ້. ໃນຕອນນີ້ກໍຄືເອົາເຄື່ອງມາຕຽມໄວ້ກ່ອນ. ໂດຍ. ເອົາເຄື່ອງມາຕຽມໄວ້ແລ້ວກໍຄືວ່າຊ່າງເພິ່ນວ່າງວຽກວ່າງງານ ແລ້ວກໍເພິ່ນກໍເຂົ້າມາເຮັດເນາະ ມັນກໍໄວແລ້ວແຫຼະ. ຖ້າວ່າເຮົາມີເຄື່ອງມີຫຍັງຄົບໄວ້ແລ້ວກໍ ອຸປະກອນເນາະ ມີແຕ່ມາປະກອບຂຶ້ນແລ້ວມັນກໍໄວ. ເພາະວ່າ ເວົ້າງ່າຍໆຊະ ຖ້າເຄື່ອງມາເບິດແລ້ວ ມັນຈະບໍ່ເສຍເວລາ ເຮົາຊິໄປຊື້ນັ້ນຊື້ນີ້ ມີແຕ່ວ່າຊື້ຕື່ມ ຕົວມັນບໍ່ພໍກໍຊື້ ບັດນີ້ມັນກໍ ເວົ້າງ່າຍ ຖ້າຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ຕື່ນຕົກໃຈເລື່ອງເງິນເລື່ອງຄຳ ເລີຍເອົາແລ້ວບຶ້ມໆໆໆໆ ຄາວດຽວເບິດ. ອີ່ຫຼີໂດໃດ ແບບວ່າບໍ່ແມ່ນວ່າສົມທົບຫຼາຍຄົນ. ຮະ? ນອນຫຼັບຢູ່ບໍ່ມື້ຄືນນີ້ ຫຼັງຈາກທີ່ວ່າແຊນເວົ້າແບບນັ້ນແລ້ວຈຶ່ງເມືອ? ນອນບໍ່ຫຼັບ ນອນບໍ່ຫຼັບເລີຍ. ຕື່ນມາວ່າໄດ້ຍິນຂ່າວອີ່ຫຼີບາດນີ້. ໂດຍ. ນອນບໍ່ຫຼັບ. ຢາກໃຫ້ເວົ້າອີກ. ແຕ່ເປັນຄົນລະຄົນມາບອກເນາະ. ຜູ້ໜຶ່ງເວົ້າ ຜູ້ໜຶ່ງມາບອກເນາະ. ໂດຍ. ລະໄວ້ນະ ຄູ່ລະໄວ້ຊື່ ເຫັນບໍ່? ເວົ້າກັນແຕ່ກໍດີໃຈໄດ້ແຫຼະເນາະ ດີໃຈທີ່ວ່າທາງເອື້ອຍເພິ່ນ ທາງສາວເທືອງເພິ່ນໄດ້ຮັບຂ່າວດີເລື່ອງເຮືອນເລື່ອງຊານ ພີ່ນ້ອງເອີຍເນາະ. ທາງເຮົາກໍຢາກໃຫ້ເພິ່ນໄດ້ຢູ່ເນາະ ເພາະວ່າຫຼາຍໆຄູ່ຫຼາຍຄົນເພິ່ນກໍ ຄືນ້ອງໂອກໍມີແລ້ວ ແມ່ແກ້ວ ນ້ອງແຕເນາະ ກໍໄດ້ເຮືອນໄດ້ຊານໄປແລ້ວ. ຄືທາງສາວເທືອງນີ້ກໍ ຫຼັງຈາກທີ່ບ່າວແຊນບອກວ່າຊິມີຂ່າວດີມາແຈ້ງມື້ອື່ນ ກະ FC ເພິ່ນກະເຊຍຫຼາຍຄົນຢູ່ແຫຼະ ຢາກໃຫ້ໄດ້ເຮືອນຫັ້ນນະ ຂໍໃຫ້ເປັນຂ່າວດີເລື່ອງເຮືອນເດີວ່າຊັ້ນນະ. ໂດຍ. ຖືວ່າ ເຊຍມາເລື່ອງສຽງດຽວກັນນະເນາະ. ບ່າວແຊນນີ້ລາວເວົ້າຄ່າວໆໄວ້ແລ້ວ ຈຳວ່າໄດ້ນີ້ເນາະ ແບບວ່າຄົນຄິດໄວ້ແລ້ວຫັ້ນນະ. ສະແດງວ່າບ່າວແຊນຄິດວ່າມັນຈະໄດ້ຕ້ອງມີນະ ເພິ່ນຈະ ບ່າວແຊນຮູ້ກ່ອນ ເພິ່ນອາດຈະແບບແວ່ວໆມາ ແມ່ນບໍ່? ແຕ່ວ່າແລ້ວເນາະ ອັນນີ້ ຄືຢ້ານແບບຄືຊື້ເລກແດ່ ຊື້ບໍ່ທົ່ງຊິຖືກກໍຖືກນີ້ນະ. ອໍ ວ່າຊິຖືກເນາະ. ແມ່ນ. ແມ່ນແລ້ວວ່າ ເລື່ອງນີ້ນະ ເຮົາກໍເຄີຍເວົ້າກັບອ້າຍນ້ອງຢູ່ທຸກເບິດທຸກຄົນຢູ່ນີ້ນະເນາະ ເຮົາເວົ້າຄ່າວໆໄວ້ກ່ອນ. ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຍັງບໍ່ໄດ້ໃຫ້ແຈ້ງຂ່າວດີ ເຮົາກໍບໍ່ທັນໄດ້ແຈ້ງໃນຕອນນັ້ນຫັ້ນນະ ແຕ່ວ່າກໍມີແຜນໃນໃຈຢູ່ ແລ້ວອຸ່ນໃຈຫຸ້ມໆຢູ່ນະ. ກໍເລີຍພິສູດເບິ່ງສາວເທືອງນຳວ່າລາວ ຊິນິໄສໃຈຄໍດີບໍ່ ບໍ່ແລ້ວກໍ ຊິຮັກແພງຢູທູບ ບໍ່ແລ້ວກໍກຳລັງເບິ່ງກ່ອນເນາະ ເບິ່ງໄວ້ກ່ອນ. ແລ້ວບັດແລ້ວນີ້ ຫຼັກໆກໍຄື ບ່າວແສນຊື້ອາຫານມາສູ່ຊ້າງກິນແລ້ວ ລາວລ້າງຖ້ວຍບາດນີ້. ໂອ້ ດີບາດນີ້ ບໍ່ດີເລີຍ ຈັດເລີຍ ຈັດເລີຍບາດນີ້. ເອົາຄືນິໄສໃຈຄໍນະ ເພິ່ນກໍລອງເບິ່ງໄດ້ ຜູ້ຫຼັກຜູ້ໃຫຍ່ເພິ່ນ. ແລ້ວກໍຈັກຊິວ່າແນວໃດພີ່ນ້ອງເອີຍເນາະ. ບ່າວແສນເອົາຂ່າວດີມາແຈ້ງໄດ້ບໍ່ມື້ນີ້ນະ? ຮະ? ເຈົ້າເອົາຂ່າວດີມາແຈ້ງ ບໍ່ໄດ້ ຂ້ອຍບໍ່ມີ. ຂ່າວດີເບິ່ງຢູ່ ຂ້ອຍນຳເບິ່ງຢູ່. ເອົາເບິ່ງກໍຂ້ອຍບໍ່ໄດ້ມີເນາະ. ໂອ້ຍ ຫາຕົວະກັນບາດນີ້. ເວົ້າອີ່ຫຼີຜູ້ບໍ່ແຈ້ງລະບາດນີ້. ມີບາດນີ້. ດຽວເວົ້າອີ່ຫຼີ ຂໍອະນຸຍາດອອກຈາກກ້ອງກ່ອນເດີ. ຮະ ເຂີນບໍ່? ຕັດຄລິບກ່ອນ. ເຂີນບໍ່? ເຂີນແຮງ. ເອົາ ເຈົ້າ ພີ່ນ້ອງເອີຍເນາະ ຈັ່ງໃດກະ ສຳລັບຄລິບນີ້ກະເລື່ອງແຈ້ງຂ່າວລຸງຂ່າວດີກະ ທາງບ່າວແສນກະມີຢູ່ ແຕ່ວ່າມັນບໍ່ແມ່ນເລື່ອງເຮືອນພີ່ນ້ອງເອີຍເນາະ ແຕ່ເປັນເລື່ອງອື່ນນະ. ແຕ່ວ່າ ສອງຊ້ອນເລີຍເນາະ ດຽວນີ້ເບິ່ງອອກ ຊິສະເຫຼີຍໄວ້ບໍ່? ບໍ່ ຍັງບໍ່ສະເຫຼີຍ ຄລິບໜ້າພຸ້ນແຫຼະ. ຄລິບນີ້ກະຂະຍີ້ສາວເທືອງກ່ອນ ຂະຍີ້ສາວເທືອງອີກກ່ອນ. ໂຊກສອງຊັ້ນ ສາມ ຊັ້ນ ສອງຊັ້ນແຫຼະ. ບໍ່ ຄືຂອງບ່າວແສນນະ ມີໄວ້ແລ້ວຊີ້ນະ ແລະກໍເລີຍວ່າ ແຈ້ງຂ່າວດີແລ້ວ ອັນນີ້ກໍຖືວ່າ ເຖິງຈະບໍ່ແມ່ນເລື່ອງເຮືອນກໍຕາມ ແຕ່ວ່າຄືໃນສ່ວນນີ້ກໍຖືວ່າຊ່ອຍບັນເທົາເພິ່ນໄດ້ໄປເຕີບໜຶ່ງຢູ່ຊີ້ນະ. ກໍເລີຍວ່າ ກ່ອນຊິເມືອກໍເລີຍ ຜູ້ດີຜູ້ໃຫຍ່ແບບແຊັດມາຈັງຫວະບ່າວແສນຊິເມືອເມື່ອວານນີ້ນະ ກໍເລີຍແຈ້ງໄປເລີຍ. ແຈ້ງໃຫ້ຍັງບໍ່ຮູ້ເລີຍວ່າຊິມີຂ່າວດີຫຍັງເນາະ. ບໍ່ຮູ້ ຍັງບໍ່ທັນເປີດເຜີຍ ຍັງບໍ່ທັນເປີດເຜີຍ. ບ່າວລິເປີດເຜີຍກ່ອນ ເປີດເຜີຍ ບໍ່ ຄືເລື່ອງເຮືອນເລື່ອງຊານກໍຄືເວົ້າແຫຼະເນາະ ເຮົາກໍຮູ້ມາດົນເຕີບແລ້ວ ແມ່ນ ແຕ່ວ່າເຮົາກໍບໍ່ໄດ້ນັ້ນຊີ້ນະ. ແມ່ນ ເພາະວ່າເຮົາກໍຍັງ ເພິ່ນກໍຍັງເບິ່ງກ່ອນຊີ້ນະ ກໍຄືເຮົາຮູ້ແຫຼະ. ແຕ່ວ່າເລື່ອງເຮືອນເລື່ອງຊານນີ້ກໍ ຄັນສົມມຸດວ່າບ່າວແສນມາມື້ນີ້ກໍຄືຊິບໍ່ມີດອກ ກໍຊິມີແຕ່ຂ່າວຂອງທີ່ວ່າທາງຜູ້ໃຫຍ່ເພິ່ນມອບໝາຍສ່ວນອື່ນນະ ແຕ່ວ່າເລື່ອງເຮືອນເລື່ອງຊານນີ້ກໍຊິບໍ່ມີ. ແຕ່ມື້ນີ້ກໍຖືວ່າໄດ້ຮັບໂຊກສອງຊັ້ນ ວ່າຊັ້ນຊະເນາະ. ທັງຂ່າວດີເລື່ອງເຮືອນເລື່ອງຊານ ແລ້ວກໍກັບນີ້ແຫຼະ ທາງບ່າວແສນກໍຄືຊິເປັນໃນຄລິບຕໍ່ໄປ ຍັງຊິໄດ້ບອກໄດ້ແຈ້ງພີ່ນ້ອງເລີຍເນາະ ໃຫ້ FC ຮະ. ອັນຂ້ອຍຮູ້ແລ້ວຂອງເຈົ້ານະ ບອກຂ້ອຍແດ່ເດີ. ເອົ້າ ຮູ້ແລ້ວບໍ່? ບອກຂ້ອຍແດ່ກວ່າຊະ. ຂ້ອຍຊິໄປອັນນີ້ເດີ ມື້ນີ້ນະ ຂ້ອຍຊິໄປນຳ. ຂ້ອຍຮູ້ຢູ່ແລ້ວ. ປະມານນັ້ນແຫຼະພີ່ນ້ອງເອີຍເນາະ. ສະຫຼຸບແລ້ວຂ້ອຍຜູ້ດຽວບໍ່ຮູ້. ຮະ? ຍັງບໍ່ຮູ້ດອກ. ສາວເທືອງຍັງບໍ່ຮູ້ພີ່ນ້ອງເອີຍເນາະ. ເອົາ ດີໃຈນຳເດີສາວເທືອງເດີເນາະ. ໂດຍ ດີມຸກດີໃຈນຳພີ່ນ້ອງເອີຍ. ໂດຍ ນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນກະເບິ່ງພີ່ນ້ອງເອີຍເນາະ ເພິ່ນນີ້ແຫຼະເຫັນຄຸນງາມຄວາມດີຂອງເຮົານີ້ແຫຼະເນາະ. ແມ່ນ ເພິ່ນກໍຢາກຊ່ວຍຢາກຊ່ອຍທາງຜູ້ຫຼັກຜູ້ໃຫຍ່ກໍໄດ້ພີ່ນ້ອງເອີຍ. ດີໃຈນຳພີ່ນ້ອງເອີຍ. FC ເພິ່ນກະຫຼາຍທ່ານຢູ່ທີ່ວ່າເພິ່ນຄອມເມັນມານະວ່າ ຂໍໃຫ້ເປັນເລື່ອງເຮືອນເດີ ບ່າວແສນເດີເນາະ. ເພາະວ່າຄືທາງສາວເທືອງວ່າມີລູກຫຼາຍຄົນເນາະ ມີລູກຫຼາຍຄົນຊີ້ນະພີ່ນ້ອງເອີຍເນາະ. ທັງໝົດຈັກຄົນ? ໝ່ອງຢູ່ໝ່ອງເຊົາບັດ ໂດຍ ຄັບແຄບຊີ້ນະເນາະ. ອັນນີ້ກະຖືວ່າເພິ່ນໃຫຍ່ຢູ່ເດ້ເນາະ ແມ່ນ ເພາະເພິ່ນຫຼາຍ ລູກເພິ່ນຫຼາຍຄົນເດ້. ໂດຍ ເພິ່ນເຮັດ 12 ເສົາກໍຖືວ່າກໍຊິໄດ້ຢູ່ມາຈັກຫ້ອງ ຫຼາຍຫ້ອງຢູ່ເນາະ. ເຮືອນເຈົ້າຫາຍັງຄູນຫຍັງແຫຼະ ຮູ້ຈັກບໍ່? ເຈັດ ຮະ ບໍ່ຮູ້ຈັກ. ໂຕເວົ້າເບິ່ງດູ. ບໍ່ຮູ້. ແລ້ວ ຄືວ່າໄດ້ຍິນຂ່າວວ່າ 7 ຄູນ 9. ແມ່ນ ໂອ້ ແມ່ນ 7 ຄູນ 9 ສຳເຮືອນນ້ອງເຕ້ຍພີ່ນ້ອງເນາະ. ໂດຍ ເຮືອນນ້ອງເຕ້ຍ 12 ເສົາ 12 ເສົາ 12 ເສົາບໍ່ ຄືເກົ້າເສົາວະ ຂ້ອຍກໍລືມເລີຍ ແຕ່ວ່າ 7 ຄູນ 9 ນະ ປະມານນີ້ແຫຼະພີ່ນ້ອງເອີຍ. ແຕ່ວ່າກໍໃຫຍ່ແລ້ວ ບາດເຮົາເຮັດແລ້ວນະ ກວ້າງ. ບໍ່ຮູ້ ນ້ອຍໃຫຍ່ບໍ່ຮູ້. ບໍ່ຮູ້ເລີຍ. ມັນຊິບໍ່ນັ້ນເລີຍບໍ່ ເຕັມເບິດເລີຍແຖວນີ້ເນາະ. ພວກນີ້ເລີຍບໍ່? ແມ່ນແຫຼະ. ແມ່ນ ໂພນນີ້ເລີຍ ມື້ແລງນີ້ ທາງນ້ອງໆເພິ່ນກໍຊິຂຸດໂພນເດ້ນີ້. ຊິໄດ້ຍ້າຍ ຍ້າຍອັນເບ້ຍໄມ້ໄປອີກແລ້ວເນາະ. ໂດຍ. ໂພນເອົາປິກນີ້ອີກແລ້ວເນາະ. ຍ້າຍກໍຍ້າຍນະ ຊ່ຳນີ້ເນາະ ເລື່ອງເນາະ ພ້ອມຊິຍ້າຍສະເໝີນະ. ພ້ອມຍ້າຍສະເໝີ. ເອົາໝ່ອງຢູ່ໝ່ອງເຊົາໄວ້ກ່ອນເນາະ. ໂດຍ. ດີໃຈນຳແຫຼະພີ່ນ້ອງເອີຍເນາະ. ອັນເພິ່ນກໍຄືລູກເຕົ້າຫຼາຍຄູ່ຫຼາຍຄົນ ທັງເອື້ອຍທັງສາວເທືອງເພິ່ນກໍພໍໄດ້ຊົນໄດ້ເຊົາຢູ່ກັບລູກກັບເຕົ້າເນາະ. ເຮືອນຊານຫຼັງໃໝ່ພີ່ນ້ອງເອີຍ ຕິດຕາມເບິ່ງເດີພີ່ນ້ອງເດີ. ເຫັນຄອມເມັນຢູ່. ຮະ? ເຈົ້າກໍອ່ານເປັນບໍ່? ອ່ານເປັນ. ອ່ານເປັນບໍ່? ໂດຍ ພາສາໄທ ພາສາລາວ ອ່ານອອກເບິດ. ສະແດງວ່າໄດ້ເບິດເນາະ. ໂດຍ. ບໍ່ໄດ້ຮຽນໜັງສືເລີຍ ແຕ່ວ່າເປັນ. ອ້າວ ບໍ່ໄດ້ ຄວາມຈຳນີ້ບໍ່? ແມ່ນ. ບໍ່ທຳມະດາເດ້ຊັ້ນເນາະ. ໂດຍ ຂຽນໄດ້ ອ່ານເປັນ. ແຕ່ອ່ານໄດ້ຢູ່ເນາະ. ໂດຍ ຂຽນກໍໄດ້ ອ່ານກໍເປັນ. ມີແຕ່ວ່າຈັ່ງໃດກໍດີໃຈນຳເອື້ອຍ. ໂດຍ. ໃນທີ່ສຸດກໍຄວາມຝັນເປັນຈິງແລ້ວ ເພາະວ່າ FC ກໍເປັນມາຫຼາຍຢູ່ ຫຼາຍແລ້ວ ບໍ່ແຊນລົງວານນີ້ກໍປ້າໂທ້ FC ວ່າ ຂໍວ່າ ຂໍໃຫ້ເປັນເຮືອນເດີ ບໍ່ແຊນເດີ ແລ້ວເພິ່ນກໍເຊຍໃຫ້ຢູ່ ພີ່ນ້ອງ ທາງ FC ກໍໄດ້. ແມ່ນ. ແຕ່ວ່າເຫັນເພິ່ນມີລູກຫຼາຍຄົນເນາະ ຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍເນາະ. ແລ້ວກໍມີ FC ຖາມວ່າລູກຜົວໄປທາງໃດວ່າຊັ້ນ. ຄື ບໍ່ແຊນກໍບອກຢູ່ວ່າ ປະແລ້ວ. ເພິ່ນກໍເຄີຍເວົ້າໃນຄລິບບໍ່ແຊນແລ້ວເນາະ ໃນຄລິບໜຶ່ງວ່າ ໂດຍ ເພິ່ນກໍເຄີຍເວົ້າຢູ່ວ່າຊັ້ນນາ ພີ່ນ້ອງ ເລື່ອງຄອບເລື່ອງຄົວເພິ່ນກໍໄດ້ເລີກລາກັນໄປແລ້ວເນາະ. ໂດຍ. ເພາະວ່າບໍ່ ນີ້ແຫຼະເນາະ ບໍ່ເຂົ້າໃຈກັນວ່າຊັ້ນຊະເນາະ. ໂດຍ. ເລີກລາກັນໄປ ພີ່ນ້ອງເອີຍ ເລື່ອງຄອບຄົວເພິ່ນກໍໄດ້. ຕອນນີ້ກໍຢູ່ກັບລູກກັບເຕົ້າຫ້າຄົນບໍ່? ໂດຍ ຫ້າຄົນ. ຫ້າຄົນ ມີແຕ່ພຸ້ນແຫຼະເດີ ອັນຄລິບໜ້າ ດຽວບໍ່ແຊນຈັ່ງຊິມາສະເຫຼີຍ ເປັນຫຍັງກໍໄດ້ ພີ່ນ້ອງເອີຍ. ເຂົາເຈົ້າບໍ່ ສະເຫຼີຍນາ. ຕອນນີ້ກໍ ອໍ ພັກ ພໍກິນ ພັກເບຣກໂຄສະນາກ່ອນ. ຈ່າຍຄ່າລິຂະສິດກ່ອນ. ພັກເບຣກໂຄສະນາ ອັນກິນນ້ຳກິນໃນຊະກ່ອນເນາະ. ເຮັດໃຫ້ ໂອ້ຍ ເມືອແລ້ວກໍເອົາຂ່າວດີມາແຈ້ງກ່ອນ. ໄດ້ກະຕິກໃໝ່ອີກບໍ່ນະ? ໂດຍ ກະຕິກໃໝ່ ມີນ້ຳແຂງ ມີນ້ຳເຢັນບໍ່? ມີນ້ຳເຢັນອີກບໍ່ນະ? ໂດຍ ໃຫ້ເບິ່ງນະ. ໂອ້ ນ້ຳເຢັນກໍມີ ນັ້ນກໍມີ. ນ້ຳກ້ອນເນາະ ໃນກະຕິກໃໝ່ເນາະ. ນ້ຳກ້ອນ ກິນທຸກກ້ອນບໍ່? ມີເຈົ້າໃໝ່ພ້ອມ. ໂດຍ ໂດຍ ຈົບ ດຽວຂ້ອຍຊິໄປເບິ່ງນີ້ກ່ອນ. ມາ ສາວເທືອງ ຂອບໃຈ ຂອບໃຈຫຼາຍໆ ດີໃຈນຳເດີ. ໂດຍ. ໂດຍ ໂດຍ ໄປຊະພີ່ນ້ອງເອີຍ ມາມື້ນີ້ແປນຈ້າງປ້າງບາດນີ້ ໂອ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ ແປນເອີດເຕີດ. ເພິ່ນຊິຍ້າຍຄົວມາຢູ່ນີ້ບາດນີ້ເນາະ ພໍໄດ້ເຮັດຢູ່ເຮັດກິນຊະກ່ອນ ພີ່ນ້ອງເອີຍ. ດຽວຊິໄດ້ມຸງເລີຍນີ້. ໂຕ ເຮັດຢູ່ຄົວກິນຢູ່ນີ້ ໝ່ອງນັ້ນກໍຈະເປັນໝ່ອງປຸກເຮືອນປຸກຊານຢູ່ຫັ້ນບາດນີ້ ພີ່ນ້ອງເອີຍ. ໂອ້ ຄັກໆໆ ສັງກະສີໃໝ່ເລີຍນີ້ເນາະ. ເຮືອນນ້ອງໂອກໍໃສ່ຜ້າໄດ້ເນາະ. ໂອ້ ແດງຕ້ອງຢູ່ ພີ່ນ້ອງເອີຍ ພວກນີ້ເນາະ. ຄັກໆໆໆ ໄປຊະພີ່ນ້ອງເອີຍ ດຽວທາງບ່າວແສນຂໍຕົວຈົບຄລິບໄວ້ສ່ຳນີ້ກ່ອນເນາະ. ຕິດຕາມເບິ່ງຄລິບຕໍ່ໄປອີກເດີພີ່ນ້ອງເດີເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມເນາະ ຄລິບພີ່ນ້ອງເອີຍ ແຕ່ຕົ້ນຈົນຈົບ ແລ້ວກະບໍ່ກົດຂ້າມໂຄສະນາ ພີ່ນ້ອງເອີຍ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງທຸກຄົນເດີເນາະ ທັງຜູ້ຫຼັກຜູ້ໃຫຍ່ໃຈບຸນເບິດທຸກທ່ານທຸກຄົນ ພີ່ນ້ອງ. ຂໍໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ໄປຈ້ະພີ່ນ້ອງ ສຳລັບຄລິບນີ້ລ່ຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສຳບາຍດີ.